ານຫັນປ່ຽນແນວຄິດມາຍຶດຖືອາຊີບທີ່ຕິດພັນກັບທຳມະຊາດ ແລະ ຄວາມຕ້ອງການຂອງຕະຫຼາດ ແມ່ນຫົວໃຈສຳຄັນໃນການພັດທະນາເສດຖະກິດຄອບຄົວໃຫ້ມີຄວາມໝັ້ນຄົງ ແລະ ຫຼຸດພົ້ນອອກຈາກຄວາມທຸກຍາກ, ເຊັ່ນດຽວກັບການຍຶດຖືອາຊີບກ້າເບ້ຍໄມ້ ແລະ ເພາະຊຳພັນພືດຕ່າງໆອອກຈຳໜ່າຍ, ທີ່ກາຍເປັນອີກໜຶ່ງທາງເລືອກອັນພົ້ນເດັ່ນ ທີ່ສາມາດສ້າງລາຍຮັບຢ່າງຕໍ່ເນື່ອງ, ພ້ອມທັງຍັງເປັນການຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ດີຂຶ້ນເປັນກ້າວໆ. ທັງເປັນການຊຸກຍູ້ສົ່ງເສີມການຜະລິດເປັນສິນຄ້າທີ່ສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດຮາກຖານຢ່າງແທ້ຈິງ. ໃນວັນທີ 20 ພຶດສະພາ 2026, ທ່ານ ສົມບູນ ແກ້ວຫາວົງ, ປະຊາຊົນຢູ່ບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ກ່ຽວກັບການປະກອບອາຊີບກ້າເບ້ຍໄມ້ ແລະ ເພາະຊຳພັນພືດອອກຈຳໜ່າຍ ສາມາດສ້າງຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ, ໂດຍທ່ານໄດ້ກ່າວໃຫ້ຮູ້ວ່າ: ແຕ່ກີ້ແຕ່ກ່ອນກະ ກ່ອນຊິມາເຮັດຕົ້ນໄມ້ນີ້ກະແມ່ນ ໂອ້ ເຮັດທຸລະກິດກະຫຼາຍຢ່າງແຫຼະທີ່ຜ່ານມາເນາະ. ກະຈັກເລີ່ມຕົ້ນທຳອິດສ້າງຄອບຄົວໃໝ່ກະເປັນແປງລົດຈັກແຫຼະເນາະ, ແປງລົດຈັກ ຂາຍນ້ຳມູກນ້ຳມັນ ຄ້າຂາຍ. ຫຼັງຈາກນັ້ນມາກະເລີ່ມຕົ້ນກະເປັນນາຍໜ້າຂາຍດອກຂາຍດິນແດ່ຫັ້ນແຫຼະ. ຫຼັງຈາກນັ້ນມາກະມາແບ່ງດິນຂາຍເອົາເອງເນາະ, ເຮັດດິນຈັດສັນຂາຍເນາະ. ເລີ່ມຈາກດິນຈັດສັນກະ ດຽວນີ້ມັນກະຄືຮູ້ໆຫັ້ນລະ ມັນຫຼາຍໆ ກະເຮັດສູ້ເຂົາເຈົ້າບໍ່ໄດ້ ທຶນເຮົາບໍ່ຫຼາຍ. ກະເລີ່ມມາກ້າຕົ້ນໄມ້ບໍ ເບ້ຍເລີ່ມຈາກເກົ້າຖັງ 10 ຖັງຫັ້ນແຫຼະເນາະ ມາຢູ່ສວນເຮົານີ້ນະ. ແລ້ວກະ ໂອ້ ຂາຍ ພໍຂາຍໄດ້. ຫຼັງຈາກນັ້ນກະ ໂອ້ ອອກໄປໄຮ່ໄປນາຫັ້ນແຫຼະເນາະ, ຄວາມໝາຍວ່າ ໂອ້ ເຫັນເຂົາເຈົ້າດຸດຕົ້ນໄມ້ຖິ້ມບັກຫຼາຍໆເນາະ, ຄົນຈີນມາເຊົ່າປ່າກ້ວຍປ່າຫຍັງຫັ້ນນະເນາະ. ແລ້ວກະ ໂອ້ ຂໍຊື້ນຳເຂົາເຈົ້າ ຕົ້ນໜຶ່ງກະບໍ່ແພງດອກ, ກະຂໍຕ່າງຊື້ ຊື້ຕ່າງຂໍ ແລ້ວເອົາຫາມມາແຫຼະເນາະ, ທຳອິດບໍ່ມີລົດເດ້ເນາະ ຫາມເອົາ, ກະເອົາມາຊຳໄວ້ສວນເຮົານີ້ແຫຼະ. ແລ້ວກະບັງເອີນລູກຄ້າໝູ່ຄູ່ມິດສະຫາຍນະ ເພິ່ນມາຢາມມາຫຼິ້ນ ກະຂໍຊື້ຕົ້ນໄມ້ນະເນາະ. ຫຼັງຈາກເຮົາຂໍມາ ກະຂາຍ ກະຄືໄດ້ເງິນນັ້ນແຫຼະເນາະ, ໄດ້ເງິນແລ້ວກະຫຼັງຈາກນັ້ນກະມີແຮງບັນດານໃຈວ່າ ໂອ້ ເຮົາຕ້ອງເຮັດຕົ້ນໄມ້ໃຫຍ່ໆແບບຊີ້ເນາະ, ເຮັດຕົ້ນໄມ້ໃຫຍ່ຊີ້ເອົາມາຊຳໄວ້ ກະປະສົບຜົນສຳເລັດແທ້ ໄດ້ຂາຍເນາະ, ໄດ້ຂາຍສ້າງເມັດເງິນໃຫ້ຄອບຄົວເຮົາຢູ່ດີເປັນສຸກຂຶ້ນເນາະ. ເຖິງປັດຈຸບັນນີ້ແຫຼະ ກະຂາຍຕົ້ນໄມ້ໄດ້ ກະຄືວ່າປີໜຶ່ງກະບໍ່ຫຼາຍແຫຼະ, ກະປີໜຶ່ງກະ 200-300 ລ້ານເນາະ. ບາງເທື່ອກະຊິກາຍຫັ້ນກະມີ, ແລ້ວກະໄດ້ມາແບ່ງເງິນນັ້ນ ແລ້ວກະມາຊື້ລົດຊື້ລາງ ປຸກເຮືອນປຸກຊານ ເຮັດຫ້ອງແຖວນີ້ແຫຼະເນາະ, ຄືເຫັນຈັ່ງຊີ້ແຫຼະ. ຮອດປັດຈຸບັນນີ້ກະຄືວ່າດີຂຶ້ນເນາະ. ແລ້ວກະຫຼັງຈາກນັ້ນມາກະ ໂອ້ ກະມີກຳໄລຫັ້ນແຫຼະເນາະ, ໄດ້ສົ່ງລູກຮຽນຈົບມາແຕ່ຈີນແດ່, ແລ້ວກະຈົບ ມ.7 ແດ່ເນາະ. ກະຕົ້ນໄມ້ຢູ່ສວນເຮົາປັດຈຸບັນນີ້ກະມີຫຼາຍໆຊະນິດເນາະ, ກະເຊັ່ນຫຼັກໆກະຄືວ່າບ້ານເຮົານິຍົມເປັນໄມ້ສິລິມົງຄົນເນາະ, ກະຄືເຊັ່ນກະໄມ້ຊຸມແສງເນາະ, ຕົ້ນມັ່ງມີ, ແລ້ວກະຕົ້ນສະເມັກ. ກະທີ່ດັງໆກ້ອນໝູ່ຢູ່ບ້ານເຮົາກະເປັນສິລິມົງຄົນແມ່ນອັນນີ້. ເຫຼືອຈາກຫັ້ນກະດີຄືກັນ, ກະມີຫຼາຍໆຊະນິດລະ, ມີຕົ້ນຫາງກະລອກບໍ, ມີຕົ້ນພະຍຸງ, ໄມ້ດູ່, ໄມ້ຫຍັງກະມີ ຫຼາຍໆຊະນິດ. ໜຶ່ງລະ ຫຼັງຈາກລູກຄ້າສັ່ງຕົ້ນໄມ້ເຮົາໄປລົງປູກແລ້ວລຽບຮ້ອຍເນາະ, ເຮົາຈະມີອັນນ່າ ບໍລິການຫຼັງການຂາຍຢູ່ 2 ເດືອນ ຮັບປະກັນເຈົ້າ. ຈະມີການດູແລໃຫ້ ທ່ຽວໄປເບິ່ງຕາມໄລຍະທິດລະເທື່ອບໍ, ໄປໃສ່ນ້ຳຢາ, ໄປດູແລໃຫ້ເຈົ້າ. ຖ້າຫາກວ່າມັນມີບັນຫາ ກະຄືເຮົາຕ້ອງໄດ້ປ່ຽນໃຫ້ລູກຄ້າຄືນພາຍໃນ 2 ເດືອນເຈົ້າ. ໂອ້ ອັນນີ້ເຫັນດີແຫຼະ, ຖ້າວ່າມີຜູ້ໃດສົນໃຈເນາະ, ຄັນຕີວ່າບໍ່ເມື່ອຍ ຢາກມາສຶກສາເລື່ອງປູກຕົ້ນໄມ້, ຂຸດຕົ້ນໄມ້ບໍ ຫຼືວ່າຮຽນວິຊາຄວາມຮູ້ຫັ້ນນະ, ເຮົາກະ ທາງສວນເຮົາຈະບໍ່ແພງອັນນີ້. ຈະຢາກຊຸກຍູ້ແຫຼະ ຄວາມໝາຍວ່ານະ, ຈະເຫັນດີ. ຄັນວ່າມາເຮັດ ໜຶ່ງມາທາງສວນເຮົາກະຈະມີເຂົ້າໃຫ້ກິນເນາະ, ຄັນວ່າມາເນາະ ກະຈະມີເງິນແດ່ເລັກໆນ້ອຍໆໃຫ້, ຄັນວ່າສຶກສາເນາະ, ຄວາມໝາຍວ່າເນາະ ເຮົາຈະບໍ່ແພງຄວາມຮູ້ເດີໂຕນີ້ເຈົ້າ. ຖ້າຫາກວ່າຜູ້ໃດຢາກມາສຶກສາເນາະ, ມາຮ່ຳຮຽນບໍ ຫຼືວ່າພ້ອມຈະປະຈົນໄພກັບເຮົານີ້ແຫຼະ, ຄວາມໝາຍວ່າເນາະ, ກະ ຫຼືວ່າລູກຄ້າຜູ້ໃດຫາກສົນໃຈມາສວນເຮົານີ້ ຢາກມາຊື້ແບ່ງປັນໄມ້ເປັນສິລິມົງຄົນໄປປູກ ເປັນສິລິມົງຄົນແກ່ເຮືອນຂອງທ່ານນັ້ນ ກະເຊີນມາບ້ານນີ້ແຫຼະ ໂພນຄໍຫາດກ້ຽງ, ບ້ານໂພນຄໍຫາດກ້ຽງ ເມືອງໄຊທານີເຮົາ. ແລ້ວກະມີເບີໂທໃຫ້ເນາະ 020 999 44 ເດີເຈົ້າ. ພ້ອມດຽວກັນນີ້, ທ່ານ ຄຳສະໄຫວ ສີລະວົງ ໃນນາມອ້າຍນ້ອງ ແລະ ໝູ່ເພື່ອນສະໜິດ ທີ່ເຄີຍດຳລົງຊີວິດຮ່ວມກັນ ແລະ ເຄີຍຮ່ວມທຸລະກິດນຳກັນມາເປັນເວລາດົນນານ ແລະ ພະນັກງານຂອງສວນກໍໄດ້ໃຫ້ສຳພາດຕື່ມວ່າ. ຂ້າພະເຈົ້າເນາະ ໃນນາມ ຄຳສະໄຫວ ສີສະວົງ ໃນນາມເປັນຮ່ວມກິດຈະກຳ ຫຼືວ່າຮ່ວມກິດຈະການນຳທາງອ້າຍສົມບູນເນາະ ຜູ້ເປັນລຸງຫັ້ນ ກະມາເຫັນຖືວ່າການປູກຕົ້ນໄມ້ເນາະ ກະເປັນຖືວ່າທຸລະກິດຊະນິດໜຶ່ງທີ່ກຳລັງເປັນທີ່ນິຍົມຂອງສັງຄົມ ຫຼືວ່າກະທາງປະເທດເພື່ອນບ້ານເນາະ ທີ່ກຳລັງນິຍົມຫຼາຍ ທີ່ວ່າເຮົາໄດ້ໄປເອົາຕົ້ນໄມ້ທີ່ວ່າມັນກຳລັງຈະສູນພັນແລ້ວຢູ່ໃນປ່າເນາະ ຫຼືວ່າມາຜະລິດ ຫຼືວ່າມາເປັນຜະລິດຕະພັນໃໝ່ ໃຫ້ມັນເປັນຕົ້ນສາວຕົ້ນບ່າວຂຶ້ນໃໝ່ເນາະ. ອັນນີ້ຂໍຢັ້ງຢືນວ່າມັນໄດ້ເປັນທຸລະກິດທີ່ກຳລັງມາແຮງຂອງສັງຄົມ ຫຼືວ່າສ້າງເສດຖະກິດລາຍໄດ້ໃຫ້ກັບຄອບຄົວຢ່າງມະຫາສານເນາະ. ຖ້າວ່າທ່ານໃດເນາະ ຫາກມີຄວາມສົນໃຈ ຫຼືວ່າມັກຮັກໃນທຳມະຊາດ ຫຼືວ່າຢາກມີການປູກຕົ້ນໄມ້ ຂະຫຍາຍຕົ້ນໄມ້ ຫຼືວ່າສົມພັນພືດພັນ ຫຼືວ່າຫຼາຍໆຊະນິດເນາະ ສາມາດມາຕິດຕໍ່ຫາທາງທ່ານສົມບູນ ທີ່ເພິ່ນມີສາຂາ ແລ້ວກໍຮ້ານໃຫຍ່ຢູ່ທາງບ້ານໂພນຄໍຫາດກ້ຽງເນາະ ເຮົານີ້ໄດ້. ໂດຍ ສະບາຍດີ ຂ້າພະເຈົ້າຊື່ທ້າວແກ້ວ ບຸນເຮືອງ. ໂດຍ ມາເຮັດວຽກນຳເພິ່ນນີ້ກໍໄດ້ປະມານ 3-4 ປີລະ ກໍຄວາມສະດວກສະບາຍຢູ່ ບໍ່ໄດ້ເຮັດວຽກຢູ່ຕ່າງປະເທດ. ແຕ່ກ່ອນກໍເຄີຍເຮັດວຽກກໍ່ສ້າງ ໄປໄທໄປມາໝົດລະ ແຕ່ມາເຮັດວຽກນຳເພິ່ນນີ້ກໍດີຢູ່. ໂອ້ ກໍກຸ້ມຢູ່ກຸ້ມກິນຢູ່ແຫຼະ ສະເລ່ຍເດືອນກໍ 10 ປາຍລ້ານກໍຊິໄດ້ຢູ່. ໂອ້ ມີຄວາມຮູ້ຫຼາຍເຕີບຢູ່ ເພາະວ່າເຮັດວຽກຢູ່ນີ້ກໍບໍ່ເຄີຍເຮັດຈັກເທື່ອນະ ຕົ້ນໄມ້ນີ້ ມາຢູ່ນຳເພິ່ນນີ້ກໍ ໂອ້ ຄວາມຮູ້ຫຼາຍຢ່າງແຫຼະ ປະສົບການຫຼາຍຢ່າງ ປະສົບການຫຼາຍຢ່າງ ຮູ້ວິທີ. ຖ້າແມ່ນໃຜຕ້ອງການຢາກເຮັດວຽກງານທຳບໍ່ເນາະ ເຮັດວຽກຫຍັງທີ່ວ່າຮັບປະສົບການໃໝ່ເນາະ ກະເຂົ້າມາເຮັດວຽກນຳຊຸມເຮົາກໍໄດ້ເປັນທີມເລີຍ. ດຽວນີ້ຫຼັກມີແຕ່ສາມຄົນເນາະ ບາງຊ່ວງກໍຕ້ອງການຫຼາຍຄົນນະ ຄົນບໍ່ພໍກໍມີ. ຜ່ານການສູ້ຊົນ ແລະ ຍຶດຖືອາຊີບກ້າເບ້ຍໄມ້ ແລະ ເພາະຊຳພັນພືດຢ່າງຈິງຈັງ ໄດ້ກາຍເປັນແຫຼ່ງລາຍຮັບທີ່ໝັ້ນຄົງ, ສາມາດພັດທະນາເສດຖະກິດຄອບຄົວໃຫ້ມີທ່າຫັນປ່ຽນທີ່ດີຂຶ້ນຢ່າງຈະແຈ້ງ. ເຊິ່ງປັດຈຸບັນພາຍໃນສວນແມ່ນມີພັນໄມ້ຫຼາກຫຼາຍຊະນິດທີ່ພ້ອມຈຳໜ່າຍ, ລວມມີທັງໄມ້ເສດຖະກິດ, ໄມ້ປະດັບ, ໄມ້ມົງຄຸນ ແລະ ໄມ້ກິນໝາກ ເປັນຕົ້ນແມ່ນ ຕົ້ນໄມ້ດູ່, ໄມ້ແສງ, ຕົ້ນໄມ້ສະເໝັກ, ຕົ້ນກະໂດນ, ຕົ້ນກະເດົາ, ຕົ້ນໄມ້ກິນໝາກ ແລະ ພັນໄມ້ຕ່າງໆທີ່ນິຍົມນຳມາປູກອີກຫຼາກຫຼາຍຊະນິດ. ເຊິ່ງເບ້ຍໄມ້ພາຍໃນສວນຂອງຕົນແມ່ນຈຳໜ່າຍໃນລາຄາເລີ່ມຕົ້ນ ຕົ້ນລະ 5 ລ້ານ ຫາ 50 ລ້ານ ຫຼື 60 ລ້ານກີບ, ຂຶ້ນກັບຂະໜາດ ແລະ ຊະນິດຂອງໄມ້. ສາມາດສ້າງລາຍຮັບຜົນກຳໄລສູ່ຄອບຄົວປີລະ 200 ຫາ 300 ລ້ານກີບຕໍ່ປີ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ, ມີຖານະເປັນຢູ່ທີ່ດີຂຶ້ນ, ມີທຶນຮອນໃນການສົ່ງເສີມການສຶກສາຂອງລູກ ກໍຄືການປຸກສ້າງເຮືອນຊານບ້ານຊ່ອງ, ຫ້ອງແຖວ ແລະ ຊື້ພາຫະນະຮັບໃຊ້ໃນຊີວິດປະຈຳວັນ, ພ້ອມທັງໄດ້ປະກອບສ່ວນຊ່ວຍເຫຼືອບ້ານ, ເມືອງ ແລະ ສັງຄົມ ຕາມທ່າແຮງທີ່ມີ. ຈາກການປະກອບສ່ວນດັ່ງກ່າວໄດ້ຮັບການຍ້ອງຍໍຈາກພາກສ່ວນທີ່ກ່ຽວຂ້ອງ.